ຂະບວນການຂົນສົ່ງແຮງງານລາວຜິດກົດໝາຍ ໂຄສະນາຜ່ານແອັບພລິເຄຊັນດັງ ຮັບຈັດລົດຕູ້ຮັບສົ່ງແຮງງານລາວເດີນທາງກັບ ສປປ ລາວ ເຊິ່ງຄ່າໃຊ້ຈ່າຍ 1,200 ບາດ ຫາ 3,200 ບາດຕໍ່ໜຶ່ງຄົນ, ເນັ້ນໃສ່ເສັ້ນທາງທີ່ມີການຫຼົບຫຼີກເຈົ້າໜ້າທີ່ຕຳຫຼວດ, ແຕ່ວ່າສຸດທ້າຍໄປບໍ່ລອດ ຖືກຈັບຍົກຂະບວນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງແຮງງານລາວທີ່ວ່າຢູ່ໃນປະເທດໄທ ຢາກຈະເດີນທາງກັບມາທີ່ ສປປ ລາວ ແຕ່ວ່າເປັນແຮງງານເຖື່ອນ ກໍເລີຍບໍ່ສະດວກປານໃດ. ສະນັ້ນຈຶ່ງມີຂະບວນການຂົນສົ່ງແຮງງານລາວແບບຜິດກົດໝາຍ ໂດຍມີການໂຄສະນາຜ່ານແອັບພລິເຄຊັນຊື່ດັງ ກໍຄື TikTok ຈັດລົດຕູ້ໄປຮັບໄປສົ່ງແຮງງານລາວເດີນທາງກັບປະເທດລາວ ເຊິ່ງຈະເສຍຄ່າໃຊ້ຈ່າຍຕໍ່ຄົນກໍຄື 1,200 ບາດ ຫາ 3,200 ບາດ ເນັ້ນໃສ່ເສັ້ນທາງທີ່ມີການຫຼົບຫຼີກເຈົ້າໜ້າທີ່, ແຕ່ວ່າສຸດທ້າຍໄປບໍ່ລອດ ຖືກຈັບຍົກຂະບວນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຂ່າວ Workpoint 23. ວັນທີ 6 ເມສາ 2026 ກອງບັນຊາການຕຳຫຼວດສອບສວນກາງ ຫຼືວ່າ CIB ຂອງປະເທດໄທ ໂດຍກອງບັງຄັບການປາບປາມການກະທຳຜິດກ່ຽວກັບການຄຸ້ມຄອງຜູ້ບໍລິໂພກ ໄດ້ເປີດປະຕິບັດການສະກົດຮອຍຕາມແກັງຂະບວນການລັກລອບຂົນສົ່ງແຮງງານລາວ ທີ່ເປັນແຮງງານຕ່າງດ້າວຜິດກົດໝາຍ, ເຊິ່ງວ່າມີການຫຼົບຊ່ອນທີ່ຣີສອດແຫ່ງໜຶ່ງ ໃນອຳເພີສິລິນທອນ ຈັງຫວັດອຸບົນລາຊະທານີ. ໂດຍເຈົ້າໜ້າທີ່ສາມາດທີ່ຈະຈັບຕົວທ້າວວັດທະນາ ຫຼືວ່າທ້າວຕຸ້ມໂມງ ອາຍຸ 32 ປີ ເປັນຄົນຂັບລົດຕູ້ ພ້ອມກັບແຮງງານຊາວ ສປປ ລາວ ລວມທັງໝົດແມ່ນແປດຄົນ, ມີຊາຍຫ້າຄົນ ແລະກະຍິງສາມຄົນ. ໃນຂະນະທີ່ກຳລັງຕຽມລັກລອບຂ້າມແດນກັບຄືນປະເທດລາວ ຜ່ານຊ່ອງທາງທຳມະຊາດ ເພື່ອກັບບ້ານໃນຊ່ວງເທດສະການສົງການ. ເຊິ່ງການກວດກາກວດສອບພົບວ່າແຮງງານລາວທັງໝົດບໍ່ມີເອກະສານການເດີນທາງ ແລະ ສາລະພາບວ່າແອບເຂົ້າມາເຮັດວຽກໃນກຸງເທບມະຫານະຄອນ ແລະ ປະລິມົນທົນ ກ່ອນຈະວ່າຈ້າງລົດຕູ້ໃຫ້ມາສົ່ງທີ່ຊາຍແດນ. ພຶດຕິກຳຂອງຂະບວນການນີ້ຈະໃຊ້ແອັບພລິເຄຊັນ ກໍຄື TikTok ໂຄສະນາຂົນສົ່ງແຮງງານ ສປປ ລາວ ໂດຍມີຄ່າບໍລິການຄົນລະ 1,200 ບາດ ຫາ 3,200 ບາດ, ເນັ້ນເດີນທາງໃນເວລາກາງຄືນ ແລະ ກໍຈະໃຊ້ເສັ້ນທາງສາຍສຳຮອງ ຜ່ານຈັງຫວັດປາຈີນບູລີ, ສະແກ້ວ ແລະ ກະບຸລີລຳ ເພື່ອຕົວະຍົວະ ແລະ ກະຫຼົບຫຼີກດ່ານກວດຂອງເຈົ້າໜ້າທີ່ຕຳຫຼວດ. ໂດຍທ້າວວັດທະນາ ຄົນຂັບລົດ ສາລະພາບວ່າ ຮັບຈ້າງຕໍ່ມາຈາກທ້າວຕີ ເຈົ້າຂອງ TikTok ດັ່ງກ່າວ ໄດ້ຄ່າຈ້າງຫົວລະ 1,200 ບາດ. ເບື້ອງຕົ້ນເຈົ້າໜ້າທີ່ໄດ້ແຈ້ງຂໍ້ຫາຊ່ວຍເຫຼືອຊ່ອນເລ້ນຄົນຕ່າງດ້າວແກ່ຄົນຂັບລົດ ແລະ ຂໍ້ຫາຄົນເຂົ້າເມືອງໂດຍບໍ່ໄດ້ຮັບອະນຸຍາດແກ່ແຮງງານຊາວ ສປປ ລາວ ທັງໝົດ, ພ້ອມນຳຕົວສົ່ງໃຫ້ກັບ ສພ ສິລິນທອນ ເພື່ອດຳເນີນຄະດີ ແລະ ຂະຫຍາຍຜົນຕິດຕາມຕົວນາຍທຶນໃຫຍ່ມາລົງໂທດຕາມກົດໝາຍຕໍ່ໄປ. ອັນນີ້ກໍເປັນຂະບວນການເຄື່ອນຍ້າຍແຮງງານເຖື່ອນໃນຊ່ວງເທດສະການສົງການ ຫຼືວ່າປີໃໝ່ລາວທີ່ກຳລັງຈະມາເຖິງນີ້. ເຊິ່ງຕອນນີ້ແຮງງານລາວທີ່ວ່າເຮັດວຽກຢູ່ໃນປະເທດໄທ ທັງຖືກກົດໝາຍ ແລະ ຜິດກົດໝາຍ ກຳລັງກຽມຕົວທີ່ຈະເດີນທາງກັບມາທີ່ ສປປ ລາວ, ບາງສ່ວນກໍເດີນທາງມາກ່ອນ ເນື່ອງຈາກວ່າຖ້າມັນໃກ້ເທດສະການຈະເຮັດໃຫ້ການເດີນທາງລຳບາກຍິ່ງຂຶ້ນ. ແຮງງານລາວເຫຼົ່ານີ້ບໍ່ມີໃບອະນຸຍາດໃນການເຮັດວຽກ ແລະ ຢູ່ໃນປະເທດໄທແບບຜິດກົດໝາຍ, ສະນັ້ນ ການທີ່ຈະເດີນທາງເຂົ້າອອກປະເທດໄທຈຶ່ງມີຄວາມລຳບາກຄ່ອນຂ້າງທີ່ຈະສູງ ເນື່ອງຈາກວ່າເອກະສານບໍ່ຖືກຕ້ອງ. ແຮງງານກຸ່ມນີ້ສ່ວນໃຫຍ່ມັກຈະເດີນທາງເຂົ້າປະເທດໄທດ້ວຍໜັງສືຜ່ານແດນພຽງແຕ່ເຫຼັ້ມດຽວເທົ່ານັ້ນ. ຫຼັງຈາກນັ້ນຈະຢູ່ຍາວແບບບໍ່ມີກຳນົດກັບ ຫຼືເອີ້ນວ່າ overstay ລວມທັງການລັກລອບເຮັດວຽກແບບຜິດກົດໝາຍ ບໍ່ມີ work permit. ການຢູ່ແບບເກີນກຳນົດ ຖ້າເດີນທາງອອກຜ່ານດ່ານສາກົນ ຫຼືວ່າດ່ານທີ່ຖືກຕ້ອງຕາມກົດໝາຍ ຈະຖືກປັບໃໝເປັນຈຳນວນເງິນຈຳນວນຫຼາຍ. ສະນັ້ນຕ້ອງອາໄສຄົນໄທພາເດີນທາງຫຼົບຫຼີກເຈົ້າໜ້າທີ່, ລວມທັງການຂ້າມຊາຍແດນດ້ວຍຊ່ອງທາງທຳມະຊາດ ເຊິ່ງມີຄວາມສ່ຽງສູງເຊັ່ນກັນ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວຕໍ່ກັນ ກໍຄືເຈົ້າໜ້າທີ່ປະຈຳດ່ານ ຕມ ຊຽງແສນ ຈັບກຸມຄົນຕ່າງດ້າວສັນຊາດລາວ ມີການລັກລອບເຂົ້າເມືອງແບບຜິດກົດໝາຍຈຳນວນສອງຄົນ. ໃນຂອງຂ່າວໄດ້ມາຈາກຊຽງແສນ Immigration. ເວລາ 9 ໂມງຂອງວັນທີ 3 ເມສາ 2026 ຜູ້ກຳກັບການຕຳຫຼວດ ຫຼືວ່າດ່ານ ຕມ ຊຽງແສນ ໄດ້ມອບໝາຍໃຫ້ເຈົ້າໜ້າທີ່ຊຸດສືບສວນສອບສວນດ່ານ ຕມ ຊຽງແສນ ປະສານສົມທົບຮ່ວມກັບເຈົ້າໜ້າທີ່ຈຸດກວດກາຂົວມິດຕະພາບລາວໄທແຫ່ງທີ 4 ໂດຍມີຜົນການຈັບກຸມຄົນຕ່າງດ້າວສັນຊາດລາວຈຳນວນສອງລາຍດັ່ງນີ້. ຈັບກຸມເພດຍິງສະຫງວນຊື່ ແລະ ກະນາມສະກຸນ ອາຍຸ 23 ປີ ເປັນຄົນສັນຊາດລາວ ທີ່ຢູ່ບ້ານຫ້ວຍພະ ເມືອງປາກທາ ແຂວງໄຊຍະບູລີ ຂອງ ສປປ ລາວ ແລະ ຕໍ່ມາກໍຈະເປັນການຈັບກຸມເພດຍິງສະຫງວນຊື່ ແລະ ກະນາມສະກຸນເຊັ່ນດຽວກັນ ອາຍຸພຽງແຕ່ 19 ປີ ເປັນຄົນສັນຊາດລາວ ທີ່ຢູ່ບ້ານຫ້ວຍພະ ເມືອງປາກທາ ແຂວງໄຊຍະບູລີ ຂອງ ສປປ ລາວ. ໂດຍກ່າວຫາວ່າບຸກຄົນທັງສອງເປັນບຸກຄົນຕ່າງດ້າວ ເດີນທາງເຂົ້າມາ ແລະ ກະອາໄສຢູ່ໃນລາຊະອານາຈັກໄທ ໂດຍບໍ່ໄດ້ຮັບອະນຸຍາດຕາມ ພ.ລ.ບ. ຄົນເຂົ້າເມືອງປີ ພ.ສ. 2522 ຫຼືວ່າປີ ຄ.ສ. 1979. ສະຖານທີ່ຈັບກຸມແມ່ນບໍລິເວນຂົວມິດຕະພາບລາວໄທແຫ່ງທີ 4 ໝູ່ 9 ຕຳບົນວຽງ ອຳເພີຊຽງຂອງ ຈັງຫວັດຊຽງລາຍ. ຫຼັງຈາກນັ້ນໄດ້ນຳຕົວຍິງສາວທັງສອງຄົນສົ່ງໃຫ້ໜ່ວຍງານຕ້ອງຫ້າມສົ່ງກັບດ່ານ ຕມ ຊຽງແສນ ເພື່ອດຳເນີນການໃນສ່ວນທີ່ກ່ຽວຂ້ອງຕໍ່ໄປເນາະ. ອັນນີ້ກໍຄືເລື່ອງລາວຂອງຍິງສາວສອງຄົນທີ່ວ່າໄປຖືກຈັບຢູ່ປະເທດໄທ. ຄາດວ່າຜູ້ຍິງສອງຄົນນີ້ກຳລັງຈະເດີນທາງໄປຊອກຫາວຽກເຮັດງານທຳໃນປະເທດໄທ. ທີ່ຈິງການກະທຳແບບນີ້ມັນອັນຕະລາຍແຮງ ແລະກະສ່ຽງສູງທີ່ຈະເກີດອັນຕະລາຍເນາະ ເພາະວ່າມີແຕ່ຜູ້ຍິງໄປນຳກັນ ບໍ່ມີຜູ້ຊາຍ. ສະນັ້ນຈຶ່ງເຮັດໃຫ້ເກີດມີຄວາມສ່ຽງທີ່ຈະເກີດອັນຕະລາຍຕ່າງໆ. ບາດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືຂະບວນການລັກລອບລຳລຽງຢາເສບຕິດໄທ-ລາວ ໄດ້ຍິງປະທະກັບຕຳຫຼວດໄທ ຫວັງທີ່ຈະເປີດທາງເພື່ອທີ່ຈະຫຼົບໜີໃຫ້ໄດ້ ພ້ອມກັບຖິ້ມຂອງກາງທີ່ເປັນຢາໄອສ໌ ກໍຄື 240 ກິໂລກຣາມ ຢູ່ແຄມຖະໜົນບ້ານແພງ. ເຈົ້າໜ້າທີ່ໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງ ຫຼືວ່າ ນລຄ ເຂດນະຄອນພະນົມ ສົມທົບກຳລັງທະຫານພານ ແລະກະໜ່ວຍຂ່າວຄວາມໝັ້ນຄົງ ໄລ່ລ່າຂະບວນການລັກລອບຂົນສົ່ງຢາເສບຕິດຂ້າມແມ່ນ້ຳຂອງ ຈາກຝັ່ງ ສປປ ລາວ ເຂົ້າພື້ນທີ່ອຳເພີບ້ານແພງ ຈັງຫວັດນະຄອນພະນົມ. ຄົນຮ້າຍໃຊ້ອາວຸດປືນຍິງເປີດທາງເພື່ອຫຼົບໜີ ກ່ອນຖິ້ມຢາໄອສ໌ 240 ກິໂລກຣາມ ໄວ້ທີ່ຝັ່ງຂອງ ແລະກະແຄມຖະໜົນສາຍ 212. ເມື່ອວັນທີ 4 ເມສາ 2026 ເຈົ້າໜ້າທີ່ຂອງໄທໄດ້ຮັບການປະສານງານຈາກຝ່າຍຂ່າວ ສູນປະຕິບັດການກອງທັບບົກ ແຈ້ງວ່າຈະມີການລັກລອບລຳລຽງຢາເສບຕິດຈາກ ສປປ ລາວ ຂ້າມແມ່ນ້ຳຂອງເຂົ້າມາສົ່ງບໍລິເວນບ້ານນາແຄທ່າ ໝູ່ 3 ຕຳບົນນາເຄ ອຳເພີບ້ານແພງ ຈັງຫວັດນະຄອນພະນົມ. ຫຼັງຮັບແຈ້ງຈຶ່ງລາຍງານຜູ້ບັງຄັບບັນຊາຊາບ ກ່ອນສັ່ງການໃຫ້ຈັດກຳລັງສຸມເຝົ້າກວດສອງຈຸດ, ຊຸດກຳລັງທາງເຮືອກໍຄືໜຶ່ງຊຸດ ແລະກະຊຸດສະໜັບສະໜູນທາງບົກອີກໜຶ່ງຊຸດ ເພື່ອເຝົ້າສະກັດຈັບຂະບວນການດັ່ງກ່າວ. ຈົນກະທັ່ງຮອດເວລາ 18 ໂມງ 40 ນາທີ ເຈົ້າໜ້າທີ່ກວດພົບເຮືອຈັກຫາງຍາວຕິດເຄື່ອງຍົນໜຶ່ງລຳ ລ່ອງຂ້າມແມ່ນ້ຳຂອງຈາກ ສປປ ລາວ ເຂົ້າມາຍັງຝັ່ງບໍລິເວນຝັ່ງໄທ ກໍຄືທ້າຍບ້ານນາແຄທ່າ. ເຈົ້າໜ້າທີ່ຈຶ່ງໄດ້ປິດລ້ອມເຂົ້າກວດສອບ ພ້ອມປະສານກຳລັງເຮືອ ແລະກະທາງບົກເຂົ້າໜູນທັນທີ. ໃນຂະນະດຽວກັນ ເຈົ້າໜ້າທີ່ທະຫານພານທີ່ເຂົ້າປະຊິດພື້ນທີ່ ພົບລົດເກັງສີດຳຈອດຢູ່ແຄມຟຸດບາດໃກ້ຈຸດນັດສົ່ງຢາ. ມີກຸ່ມຄົນຫຼາຍຄົນກຳລັງຊ່ວຍກັນໃນການແບກກະສອບຕ້ອງສົງໄສຂຶ້ນລົດ. ເມື່ອຄົນຮ້າຍເຫັນເຈົ້າໜ້າທີ່ ຕ່າງກໍພາກັນໂຍນກະສອບຖິ້ມ ແລະແລ່ນຫຼົບໜີໄປ. ສ່ວນຄົນທີ່ວ່າຢູ່ໃນລົດເກັງໄດ້ໃຊ້ອາວຸດປືນຍິງໃສ່ເຈົ້າໜ້າທີ່ຫຼາຍນັດ ເພື່ອເປີດທາງ ກ່ອນເລັ່ງເຄື່ອງຫຼົບໜີໄປຕາມທາງຫຼວງແຜ່ນດິນໝາຍເລກທີ 212 ສາຍນະຄອນພະນົມ ບ້ານແພງ. ເຈົ້າໜ້າທີ່ເຂົ້າກວດສອບຈຸດເກີດເຫດແຄມແມ່ນ້ຳຂອງ ແລະພົບກະສອບປ່ານສີຂາວສອງກະສອບ ພາຍໃນບັນຈຸຢາໄອສ໌ ຊຸກເຊື່ອງຢູ່ໃນຖົງຊາສີທອງ ກະສອບລະ 30 ຖົງ, ຖົງລະປະມານ 1 ກິໂລກຣາມ. ລວມຂອງກາງທັງໝົດແມ່ນຈຳນວນ 60 ກິໂລກຣາມ. ກ່ອນລຳລຽງໄປກວດນັບຢ່າງລະອຽດທີ່ກອງບັນຊາການກອງຮ້ອຍທະຫານພານສະເພາະກິດ 2101 ບ້ານປາກຫ້ວຍມ່ວງ ຕຳບົນນາເຄ. ຕໍ່ມາຊຸດປະຕິບັດການທາງບົກຂອງສະຖານີເຮືອບ້ານແພງໄດ້ໄລ່ຕິດຕາມລົດເກັງສີດຳດັ່ງກ່າວ ຈົນພົບຈອດຢູ່ແຄມທາງຫຼວງໝາຍເລກ 212 ບໍລິເວນຫຼັກກິໂລແມັດທີ 232 ຕຳບົນໂພນທອງ ອຳເພີບ້ານແພງ. ແຕ່ວ່າເມື່ອຄົນຮ້າຍເຫັນເຈົ້າໜ້າທີ່ກໍຟ້າວເລັ່ງເຄື່ອງຫຼົບໜີໄປອີກຄັ້ງດ້ວຍຄວາມໄວສູງ. ພາຍຫຼັງເຈົ້າໜ້າທີ່ເຂົ້າກວດສອບບໍລິເວນຈຸດຈອດລົດ ພົບກະສອບສີຂາວຈຳນວນຫົກກະສອບ ຖືກໂຍນຖິ້ມໄວ້ແຄມທາງ. ພາຍໃນບັນຈຸຢາໄອສ໌ກະສອບລະ 30 ຖົງ, ລວມທັງໝົດແມ່ນ 180 ກິໂລກຣາມ. ເມື່ອນຳຂອງກາງທັງໝົດມາຈຸດລວມກັນ ພົບວ່າສາມາດກວດຍຶດຢາໄອສ໌ທັງໝົດແມ່ນ 240 ກິໂລກຣາມ. ເຈົ້າໜ້າທີ່ຈຶ່ງໄດ້ເຮັດບັນທຶກການກວດຍຶດ ແລະກະນຳສົ່ງພະນັກງານສອບສວນ ສພ ບ້ານແພງ ເພື່ອດຳເນີນຄະດີຕາມກົດໝາຍ ພ້ອມເລັ່ງຂະຫຍາຍຜົນຕິດຕາມຜູ້ຮ່ວມຂະບວນການທີ່ຫຼົບໜີມາເຄື່ອນໄຫວດຳເນີນຕາມຄະດີໃຫ້ໄດ້. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.